ອ້ຍ ສະບາຍດີລູກຄ້າ TCP ເນາະ ລາວເນາະ. ມື້ນີ້ເນາະຈະມາແນະນຳໃຫ້ລູກຄ້າໄດ້ມີເນາະ ເຄື່ອງຂອງຮ້ານທາງນ້ອງເນາະ. ມື້ນີ້ເນາະຈະປະກອບສາມກະບອກເນາະ ຄົບຊຸດເລີຍເນາະ ຄືສອງກະບອກ M4 ກັບກະບອກ K2 ໜຶ່ງເດີ. ຕົວໂຕະ A ນັ້ນນ້ອງຍັງບໍ່ທັນປະກອບຮຽບຮ້ອຍເນາະ ຍັງເຫຼືອຢູ່ຕົວບາວເນາະ ກັບຖັງເນາະ. ຕົວປະກອບໃຫ້ລູກຄ້າມື້ນີ້ຈັ່ງສາມກະບອກ ລູກຄ້າຈັ່ງມາເອົາເນາະ ມື້ອື່ນເນາະ. ແຕ່ມື້ນີ້ເຮົາຈັ່ງປະກອບອັບເກຣດຮຽບຮ້ອຍເນາະ ລູກຄ້າເຂົາຈັ່ງເອົາ M4 ເນາະ. ອັນນີ້ M4 ເປັນເຄື່ອງໄຊກ່ອນເດີ ລູກຄ້າດູຊຸດລົດກໍຮູ້ນະ ເປັນເຄື່ອງໄຊກ່ອນນະ ເຄື່ອງຮານອຍເນາະ. ມັນດູມັນ ເຮົາຈຳເຂົ້າມາຈັ່ງລຽບລາຍດີເລີຍເນາະ. ກ້ອງເປັນກ້ອງແມັກກູນເນາະ ກ້ອງນີ້ມັນຈັ່ງດີກວ່າກ້ອງ BSA ເນາະ. ແລ້ວຕາມໃຈທີ່ລູກຄ້າສັ່ງເນາະ ຖ້າຢາກໃສ່ກ້ອງ BSA ກໍໄດ້. ໂອ້ ຂໍໂທດເດີ ຄືແບບວ່າກ້ອງນີ້ມັນຈະດີກວ່າກ້ອງລິໂກ້ເດີ. ຖ້າລູກຄ້າຢາກໃສ່ກ້ອງ BSA ກໍໄດ້ ກ້ອງລິໂກ້ກໍໄດ້ເນາະ. ກ້ອງແມັກກູນນີ້ມັນດີກວ່າກ້ອງລິໂກ້ເນາະ ລາຄາມັນກໍສູງກວ່າໜ້ອຍໜຶ່ງເນາະ. ຄືຊື້ເຄື່ອງທາງຮ້ານນ້ອງເນາະ ວິທີເນາະ ນ້ອງຈັ່ງຕັ້ງບາວໃຫ້ລູກຄ້າເລີຍເນາະ ຕາມໃຈລູກຄ້າສັ່ງມາ ຄືບອກວ່າຕັ້ງເຫຼັກ 12 ເນາະ ແລະ 13 ເນາະ ແລະ 11 ເນາະ 12 ປາຍເນາະ ດຽວຕາມໃຈລູກຄ້າສັ່ງມາເດີ. ນ້ອງຈັ່ງຕັ້ງໃຫ້ແບບຕາມໃຈລູກຄ້າເລີຍເນາະ. ຊື້ທາງຮ້ານນ້ອງຕັ້ງກ້ອງໃຫ້ລູກຄ້າເລີຍ ລູກຄ້າໄປກໍພ້ອມໃຊ້ງານເລີຍເນາະ ພ້ອມໃຊ້ງານເລີຍ. ກ້ອງນີ້ຕັ້ງໃຫ້ຮຽບຮ້ອຍເນາະ ລູກຄ້າໄປມີແຕ່ປັບຊ້າຍປັບຂວາເອົາເດີ ປັບຕ່ຳສູງເອົາ ແຕ່ກ້ອງນີ້ນ້ອງຕັ້ງໃຫ້ຕົງໆແລ້ວເນາະ. ຕົວໃນນ້ອງກໍເຮັດທຸກຢ່າງແບບນັ້ນນະ ທຸກຢ່າງທີ່ຮ້ານຂາຍອອກນະ ເປັນຮັບປະກັນໝົດເດີ. ທາງຮ້ານກໍຍັງມີເກັບສຽງຫຼາຍແນວເນາະ ແບບອີກ ອາດີກູນກັບ FA5 ເດີ FA5 ນີ້ເພິ່ງມາໃໝ່ໆເລີຍເນາະ ເພິ່ງມາຈາກຮ້ານໃໝ່ໆເລີຍ. ເລົາໄປກັບປືນນີ້ ເຮົາຈັ່ງເອົາໄປເລົາດີໃຫ້ເລີຍເນາະ. ມັນຈະເປັນເລົາຍາວ 50 ເຊັນ ເລົາພໍດີກ່ອນເນາະ ໄລຍະຍິງໄກໄດ້ປະມານ 80 ຫາ 90 ແມັດເນາະ. ລູກຄ້າໃຄຄົນໃດຝີມືດີໆ ກໍໄດ້ປະມານ 100 ແມັດເລີຍເນາະ. ຫຼິ້ນປືນມານານເຮົາກໍຮູ້ຈັກເນາະ ວິທີປັບທີ່ຕົງລູກມັນໄປເນາະ. ເລົາໃສ່ເລົາພໍດີກ່ອນ ເລົານີ້ນ້ອງຮັບປະກັນໃຫ້ລູກຄ້າປີເນາະ 1 ປີ. ສ່ວນຊຸດລົດນີ້ນ້ອງຮັບປະກັນໃຫ້ 6 ເດືອນ. ຄືຕົງຮັບປະກັນນີ້ຄືບອກວ່າ ຊຸດລົດມັນມີບັນຫາເອົາໄປເນາະ ປືນເນີ້ຍມີບັນຫາ ລຸ່ມມັນຮົ່ວອອກມາເນາະ ຕົງປົກກະຕິເນາະ ມັນບໍ່ໂດນກະແທກເນາະ ບໍ່ໂດນຕົກ ມັນເພເນາະ ທີ່ນ້ອງຈະຮັບປະກັນເດີ. ຖ້າແບບລູກຄ້າເອົາໄປແບບເຮັດຕົກເຮັດເພນີ້ ເຮັດຫຼຸມ ດຽວກໍປືນມັນມີກະແທກບັນຫານີ້ ລູກຄ້າກໍແຈ້ງມານ້ອງວ່າຮັບປະກັນໃນຕົງນັ້ນ ນ້ອງບໍ່ຮັບປະກັນເດີ. ນ້ອງຮັບປະກັນຄືແບບວ່າມັນຍັງດີເນາະ ປືນມັນຍັງດີ ຕົງປົກກະຕິຂອງມັນນີ້ ມັນຄືມັນມີບັນຫາ ເປັນແບບມາຈາກນ້ອງເນາະ ຄືລຸ່ມມັນຮົ່ວອອກມາເລີຍ ກະຢູ່ດີໆມັນຮົ່ວມານີ້ ນ້ອງຮັບປະກັນເລີຍ ປ່ຽນໃໝ່ໃຫ້ລູກຄ້າເດີ. ຄີບມືກໍຫຼາຍແບບເດີ ມີຄີບມືໄມ້ ຄີບມືຢາງເນາະ ຕາມທີ່ລູກຄ້າຊອບເນາະ. ທ້າຍ M4 ກໍມີທ້າຍນ້ອຍເນາະ ທ້າຍໃຫຍ່ເນາະ ຕາມທີ່ລູກຄ້າຊອບເນາະ. ຊື້ທາງຮ້ານນ້ອງຈັ່ງແຖມສູບກາງໜຶ່ງຊຸດກັບລູກປືນໜຶ່ງກັບເດີ. ຢູ່ຮ້ານກໍມີກອນໂດເນາະ ກອນໂດ ແຕ່ວ່າຍັງບໍ່ທັນປະກອບຮຽບຮ້ອຍເນາະ. ອັນນີ້ກໍໃສ່ຖັງເຂົ້າໄປກໍໄດ້ເລີຍເນາະ ໃສ່ຖັງໃສ່ວາວເຂົ້າໄປເລີຍເນາະ ໃສ່ກ້ອງເຂົ້າໄປກໍໂອເຄແລ້ວເນາະ. ຖ້າສົນໃຈກໍແຊັດເຂົ້າມາຫາເດີ ຢາກເອົາຍັງໄງກໍແຈ້ງມາໄດ້ເລີຍເນາະ ເນາະ. ໂອເຄ ຂອບໃຈຫຼາຍໆເດີ. ຖ້າລູກຄ້າເຂົ້າມາດູໃນຄລິບຂອງນ້ອງກໍຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງເດີ. ຂອບໃຈຫຼາຍໆ.